ງບັນໄດ ຄັນຊິເຫຼືອນີ້ເຫຼືອຕົງບັນໄດ. ສີຂາວນີ້ຊິພໍຢູ່. ຄືເພິ່ນເຮັດນີ້ ຊິ້ນສ່ວນເສດກະເບື້ອງແທບຊິບໍ່ມີເລີຍເນາະ. ບໍ່ມີ ບໍ່ມີດອກ ເພາະວ່າມັນ ເຫັນບາງຄົນເພິ່ນເຮັດນີ້ ຊິ້ນສ່ວນກະເບື້ອງນີ້ຫຼາຍຫຼາຍເລີຍ. ນີ້ບໍ່? ແມ່ນ. ເອົ້າ ບ້ານນ້ອງ ສອງເອື້ອຍນ້ອງ. ບ້ານສອງເອື້ອຍນ້ອງຫັ້ນບໍ່? ໂດຍ. ເອົ້າ ຊ່າງວ່າແທ້. ແຕ່ວ່າຮອດຫັ້ນແລ້ວ. FC ເພິ່ນສົ່ງມາບອກ. ໂດຍ. ບໍ່? ອໍ ທີ່ເພິ່ນເວົ້າຕຽມຕອນນັ້ນມີແຕ່ຕົ້ນໝາກໄຜ່ນີ້ເນາະ. ໂດຍ. ທີ່ເພິ່ນວ່າບໍ່ໃຫ້ຕັດເນາະ. ໂດຍ. ທີ່ເຫຼືອຕັດເບິດເລີຍເນາະ. ເພາະວ່ານີ້ເຫັນທາງ FC ເພິ່ນຄອມເມັນມາວ່າ ຕອນ ຂັບລົດຈັກຈົນຫົວຟູພີ່ນ້ອງເອີຍ ມາແຕ່ໂຮງຮຽນເນາະ ມາແຕ່ໂຮງຮຽນ. ໂອ້ ສະແຕວງອມໆຢູ່ພີ່ນ້ອງເອີຍ ເນາະ. ເປີດພາບມາວັນນີ້ກໍພົບເຈີກັນຍາມຊ່ວງຄ່ອຍຄ່ຳລົງແລງເນາະພີ່ນ້ອງເອີຍ ຢູ່ບ້ານສາວແຕວພີ່ນ້ອງເອີຍ. ກ່ອນອື່ນກໍກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງໝໍໄລພາລຸຍຄືເກົ່າພີ່ນ້ອງເອີຍ. ຈັກສາວແຕວເພິ່ນເຮັດຫຍັງພີ່ນ້ອງເອີຍ ເນາະ ພີ່ນ້ອງເອີຍ. ເຮັດຫຍັງຫັ້ນນະ? ສະບາຍດີເດີ. ໂດຍ ຫຼິ້ນຂີ້ດິນຊາຍຍາມແລງ ຊິໄດ້ອາບນ້ຳຢູ່ບໍ່? ອາບແລ້ວ. ອາບແລ້ວຫຼິ້ນຂີ້ດິນຕໍ່. ໂອ້ຍ ທຸຈ່າໄວ້ ບໍ່ໄດ້ໄປເຕັ້ນລຳວົງບໍ່ ບໍ່ແລງນີ້? ມີງານດອງພີ່ນ້ອງເອີຍມື້ນີ້ ຊ່າງກໍກັບແລ້ວເນາະ ຊ່າງເພິ່ນກັບແລ້ວພີ່ນ້ອງເອີຍ. ປະມານອີກ 3 ມື້ຄືຊິແລ້ວນະຄະ. ໂດຍ ເຫຼືອແຕ່ຂ້າງລ່າງບັດນີ້ເນາະ. ໂດຍ ໄວຢູ່ເນາະ. ໄວຢູ່. ໂອ້ ຜູ້ບ່າວມາແຕ່ທາງໃດນີ້? ຮະ? ຜູ້ບ່າວນຳບ້ານ. ຜູ້ບ່າວເພິ່ນມາຫາຜູ້ສາວ ແມ່ຕູ້ນີ້ບໍ່? ໂດຍ ໂອ້ ຊາຍເຫຼືອຫຼາຍເນາະ. ໂດຍ. ຊາຍແຮ່ກໍເຫຼືອຫຼາຍ. ຊິກໍ່ໂຕນີ້ບໍ່ເຈົ້າບ່າວນະ? ກໍ່ເສົາໂຕນີ້ບໍ່? ແມ່ນ. ບົວມາແລ້ວ. ບົວມາແລ້ວເນາະ. ເຂົ້າໄປເບິ່ງທາງໃນບໍ່? ໃຜຢູ່ຂ້າງໃນ? ນ້າສາວທາສີແອວ. ໂອ້ ທາສີເຫາະ? ໃຈ ໂອ້ ເປັນຫວັດອີກແລ້ວບັດນີ້ ກັບມາເປັນຫວັດອີກແລ້ວ. ໃສ ໂອ້ ຊ່າງນັ່ງຕະໝອບຕອບຄາໃສ່ເລີຍພີ່ນ້ອງເອີຍ. ໂດຍ ສະບາຍດີ. ເຮັດຫຍັງຫັ້ນນະ? ກັນສີ. ໂອ້ ກັ້ນກໍຮຸ່ງແລ້ວເນາະ ງາມເດ້ພີ່ນ້ອງ. ຂຶ້ນເດ້ ຂຶ້ນເລີຍເນາະ. ເດີ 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 ໄປເລີຍ. ໂອ້ ພີ່ນ້ອງ ຕັດກັນງາມດີເນາະ. ຕ້ອງວັດແທກຄັກແນ່ບໍ່ນີ້? ໂອ້ຍ ເອົາ 20 ເຊັນເດ້. ອໍ 20 ເຊັນເນາະ. ບໍ່ໄດ້ເດ້. ໂອ້ ໄດ້ໜ້ອຍໜຶ່ງກໍຍັງອັນນັ້ນຊັ້ນ. ແນ່ນອນໃນຊ່າງເພິ່ນນີ້ເນາະ ບໍ່ໄດ້ເຮັດມົ້ວຕົວເດ້. 20 ເຊັນກໍຄື 20 ເຊັນນະພີ່ນ້ອງ. ຕະລັບແມັດຕິດເລີຍ ເຊືອກເໜັງເລີຍເນາະ. ບໍ່ໄດ້ດີດເຕົ້າເດ້. ບໍ່ໄດ້ດີດເຕົ້າ. ບໍ່ດີດເຕົ້າກໍໄດ້ ເຊັນເອົາ. ອໍ ໄດ້ຢູ່ ເຮົາວັດເອົາເນາະ. ແມ່ນ 20 ເຊັນ. 20 ເຊັນ 20 ເຊັນ. ນີ້ ຫາຊິມານີ້ບໍ່? ຫາກະມາແລ້ວ. ກິນແລ້ວລະບໍ່ຫົວງົວນະ? ແລ້ວຮຽບຮ້ອຍແລ້ວຫົວງົວ. ແລ້ວຮຽບຮ້ອຍ. ຍັງຊິໄປຟ້ອນໄປເຕັ້ນອີກບັດນີ້. ຍັງຊິໄປຟ້ອນໄປເຕັ້ນອີກ. ໂອ້ຍເນາະ. ກິນແລ້ວຕ້ອງໃຫ້ເຕັ້ນອີກນີ້. ເຮັດວຽກກະເກັ່ງ ຟ້ອນກະເກັ່ງເນາະ. ບໍ່ເມື່ອຍບໍ່? ບໍ່ເມື່ອຍບໍ່? ຍາມເນາະ ຕ້ອງຮອດມື້ຮອດຍາມພີ່ນ້ອງ ຕ້ອງໄປຄົບໄປງັນນຳໝູ່ເນາະ. ເຮົາເຖິງບໍ່ຢາກໄປກະຕ້ອງໄດ້ໄປຄືເກົ່າເນາະ ເພາະວ່າ ໄປກະ ເພິ່ນເພິ່ງເນາະ. ໂດຍ ເພິ່ນເພິ່ງເພິ່ນຫາ. ພີ່ເຈົ້າຂອງກະບໍ່ມີໝູ່ໄປຫາອີກເດ້. ໂດຍ. ໄປເອົາໝູ່ໄວ້ກ່ອນແຫຼະ. ໂດຍ. ສວນມັນນະ ກົ່ນແລ້ວລະບໍ່ ສວນມັນ? ສວນມັນ ໂອ້ຍ ແລ້ວແຕ່ເດືອນ 2 ພຸ້ນ. ແລ້ວແຕ່ເດືອນ 2 ພຸ້ນ. ເດືອນ 2 ເດືອນ 3 ແລ້ວແລ້ວ. ມັນເພິ່ນກະປູກໄດ້ພີ່ນ້ອງເອີຍ. ເຮັດຊຸຢ່າງເລີຍ. ໄດ້ 6 ລ້ານ ຂາຍມັນກະໄດ້ ໄດ້ 6 ລ້ານ. ໂອ້ຍ. ອໍ. ມີແປ້ງໜ້ອຍນີ້ ຕົວນີ້ຕ້ອງມີແປ້ງໜ້ອຍໆ. ຄັກໆໆເນາະ. ໂອ້ ກົ້ມໜ້າກົ້ມຕາໃສ່ຄັກເດ້ນີ້ເນາະ. ຊັ້ນມັນບໍ່ໄດ້. ໂອ້ຍ ວ່າຊິນອນຖ້າບໍ່ໄດ້ຊິນີ້ກະໄດ້. ຊິນອນຖ້າພຸ້ນ. ໂອ້ຍເນາະ. ໃຜໄດ້ສີຂາວສີຟ້ານີ້ທາຕິດງ່າຍ. ໂດຍ. ສີຟ້າ ຄັນສີຂາວນີ້ບໍ່ຢາກອັນນີ້ປານໃດ. ຂາວຊື່ໆ ແຕ່ວ່າບໍ່ຂຶ້ນເດ້. ໂດຍ. ສີຟ້າສີຫຍັງສະບາຍ ຕິດງ່າຍ. ທາຈັກລອບນີ້? ທາລອບດຽວນີ້ບໍ່? ທາລອບດຽວແລ້ວກະອັນເກັບອີກເທື່ອໜຶ່ງ ພໍແລ້ວ ພໍແລ້ວເກັບອີກເທື່ອໜຶ່ງ. ທາລອບດຽວກະໄດ້. ໂດຍ. ເພາະວ່າສີເຂັ້ມເດ້. ອໍ. ສີເຂັ້ມເລີຍ ສີຟ້າ. ອັນນີ້ກະຮຸ່ງເລີຍເນາະ. ໂດຍ. ງາມເລີຍພີ່ນ້ອງ. ສີຟ້ານີ້ ຕັດງາມດີ. ສີຟ້າກັບສີຂາວ. ເອົາສີຂາວແປະແປະແປະ ຄືແລ້ວ. ຊິຫາເມືອອາບນ້ຳອາບຫຍັງອັນນັ້ນອີກບັດ. ເມືອອາບນ້ຳບໍ່ບັດ? ເຂົາອັນນັ້ນອີກ. ເມືອອາບນ້ຳບໍ່ບັດ? ເອົາຕົວນີ້ກ່ອນ. ໂອ້ ກະດີເອົາວ່າ ອັນນີ້ບໍ່ທັນໄດ້ໃສ່ຢາແນວ ກະຖິ້ມໄວ້ກ່ອນ. ອໍ ເອົາແຕ່ທາງນີ້ກ່ອນ. ຕ້ອງໃສ່ຢາແນວກ່ອນ. ເອົາ ພີ່ນ້ອງເນາະ ທີ່ວ່າບໍ່ໄດ້ຕິດຕໍ່ນີ້ ຄືລໍປູນບໍ່? ແມ່ນບໍ່? ລໍປູນນຳ ແລ້ວກະໄປຊ່ອຍເພິ່ນຫັ້ນແຫຼະ ດອງ. ອໍ ປູນເບິດເນາະ. ປູນເບິດ. ປູນໝົດແລ້ວແຫຼະ ຖືໄປພຸ້ນກ່ອນ. ບໍ່ມີງົບ ຫຼືວ່າທັນໄດ້ຊື້ມາບໍ່ ຫຼືຈັ່ງໃດເນາະ? ຍັງບໍ່ໄດ້ຖາມທາງສາວແຕ໋ວ. ອໍ ຊື້ມາແລ້ວ. ຊື້ມາແລ້ວບໍ່? ໂດຍ ປູນມັນຊື້ມາແລ້ວ. ອໍ ເພິ່ນຊື້ມາແລ້ວເນາະ. ແມ່ນ. ມື້ນັ້ນຊື້ມາສາມສອບ ວ່າບໍ່ພໍ. ອໍ ນີ້ສາມສອບ. ຕ້ອງໃຫ້ເປະໆເລີຍນະນີ້ເນາະ 20 ເຊັນກະ 20 ເຊັນໄປເລີຍ. ໄປຊື້ໄດ້ກະປູໃຫ້. ອັນນີ້ເອົາຂອງຮ້ານມາໃສ່. ອໍ ຕອກມືເຈົ້າຂອງ. ບໍ່ ສີຖືກ. ແມ່ນສີ. ອັນນີ້ຮ້ານປູກະເບື້ອງເດ້ ເຮືອນໄມ້ພົດຫັ້ນເດ້. ໂອ້ ໂດຍ. ເອົາຂອງເພິ່ນມາໃສ່ກ່ອນ. ໂດຍ. ນີ້ກະຂຶ້ນໜ້ອຍໜຶ່ງ ເອົາ. ຄອບຄົວເພິ່ນນີ້ເປັນຊ່າງໝົດເດ້ພີ່ນ້ອງເອີຍ ທັງຫຼານທັງຫຍັງກະເປັນ ອ້າຍກະເປັນ. ຍັງເຫຼືອແຕ່ເອື້ອຍບໍ່ເປັນເນາະ. ບໍ່ເປັນຫຍັງດອກ ໄປອີກໃຫ້ສອນກະບໍ່ໄດ້. ເນາະ ເອື້ອຍບໍ່ເປັນພີ່ນ້ອງເອີຍ. ໄປນຳສົມບູນກະຍັງຕິດໆຂັດໆຢູ່. ນ້ອງພາໄປອັນເປັນລູກມືໄປຍໍປູນໃຫ້ກະເຊົາໂວກໆຢູ່. ໄປອີກນີ້ບໍ່ໄດ້ ມັນກະອາຍຸຫຼາຍແລ້ວ ເພິ່ນ ໂດຍ ເພິ່ນອາຍຸຫຼາຍແລ້ວ ເພິ່ນອ້ວນພີ່ນ້ອງເອີຍ ເພິ່ນອ້ວນນະ ເພິ່ນມີໂລກປະຈຳໂຕຫຼາຍເນາະ. ເຮັດໄດ້ກະປວດຫົວເຂົ່າຢູ່. ໂດຍ. ຫຼານໃຊ້ໄດ້ຢູ່ ຫຼານ. ໂດຍ. ຕັດກະເບື້ອງຕັດຫຍັງໄດ້ຢູ່. ເປັນຊ່າງ. ພຸ້ນແຫຼະ ມື້ສຸດທ້າຍພຸ້ນແຫຼະ ຈັ່ງຊິມາຕັດກະເບື້ອງໃສ່ກັນບັນໄດ. ໂດຍ. ໄປທາງນີ້ກ່ອນ. ລຸ້ນແບບວ່າເອົາໝອນມານອນຖ້າເລີຍ. ກັນຂ້າງໆ. ແລ້ວທາງນັ້ນແລ່ນມາທາງນີ້ເນາະ. ໂອ້ຍ ສີ່ມຸມພຸ້ນແຫຼະ ເນາະ. ມອງມາ ໄປນອນກໍໄດ້ ນັບແງບໜ້ອຍໜຶ່ງກ່ອນນະ. ແທ້ໆ ມາເຮັດວຽກ. ຂໍເວລາໜ້ອຍໜຶ່ງກ່ອນຊິນະ. ເນາະ ຕອນແລກມັນຊິໄດ້ຮັບແຂກຮັບຫຍັງເດ້ ຜ່ອນເດ້. ໂອ້ ແງບກ່ອນຊິນະ. ຄົນກໍເລີ່ມມາແລ້ວເດ້ ທຳເດວ່າກະ ມາແລ້ວບໍ່? ເລີ່ມມາຫຼາຍແລ້ວ ຄົນກໍ ອໍ ເຂົ້າໄປຊ່ອຍດອງຍາມແລງເດ້. ໂດຍ ໂດຍ ເພາະວ່າລອງມີຫຼາຍງານຍາມນີ້ພີ່ນ້ອງເອີຍ. ຫຼາຍຢູ່ ອັນນີ້ກໍ ມື້ໜຶ່ງ ສາມເດ້ ມື້ສາມ ມື້ສີ່ກໍມີ. ໂອ້ ເມື່ອວານກໍໄປບ້ານນ້ອງໄຊ. ໂດຍ ເຫັນເມຍໂທຫາ ໂອ້ຍ ບໍ່ມີເງິນໃຊ້ແລ້ວໄດ້ຫວາ. ໄປນຳກັນແລ້ວ. ໂອ້ຍ ວ່າມີແຕ່ດອງຫວາ. ມາແຕ່ບ້ານຕານກະເຂົ້າບ້ານກ້ອຍຫ້ວຍ ມາແຕ່ບ້ານກ້ອຍຫ້ວຍກະເຂົ້າເຮືອນປ້າແດງນີ້ ບ້ານກ້ອຍຫ້ວຍ. ໂດຍ ມື້ນັ້ນໄປນຳກັນນະ ເມື່ອວານກໍໄປນຳໄທ. ເມຍບໍ່ມີເງິນໃຊ້ແລ້ວເດ້ ດອງຫວາ ເຮັດແນວໃດຊະຫວາ. ຂາຍມັນນຳກໍບໍ່ທັນ ຂາຍຍາມໃດກໍເບິດ ຂາຍຍາມໃດກໍເບິດ. ໂອ້ຍ ລອງພຶກເດ້ປີນີ້ ມີແຕ່ ເບິດຊະດອກເດືອນສີ່ນີ້. ໂອ້ຍ ໝົດເດືອນສີ່ນີ້ກໍຊິໄຄໜ້ອຍໜຶ່ງເນາະ. ໂດຍ. ເດືອນສີ່ກໍໄຄແດ່ ຄັນໝົດເດືອນສີ່ນີ້. ເດືອນສີ່ກໍຍັງເດືອນຫົກ. ເດືອນຫົກກໍບໍ່ຄ່ອຍມີແລ້ວ ເດືອນຫົກ ໂດຍ ບໍ່ຄ່ອຍມີປານໃດ ມີກະງານສອງງານທຳມະດານະ. ໂດຍ. ອັນນີ້ ໂອ້ຍ ອັນນີ້ໂດດກະດອກກະເດຍຕິ ໝົດເປັນລ້ານແລ້ວນີ້ ຢ່າງໜ້ອຍກໍໝົດແລ້ວລ້ານນີ້. ເບິດແລ້ວບໍ່ເງິນໂຕທາສີນະ? ຍັງ 2000. ຍັງ 2000. 2000 ນີ້ກໍເຫຼືອຢູ່ປະມານລ້ານເນາະ. ເອີ 2000 ກັບລ້ານສອງ. ໂດຍ ເຫຼືອຢູ່ລ້ານສອງພີ່ນ້ອງ. ເພື່ອຊິໄດ້ເງິນໂຕນີ້ກໍເງິນພາສີໝົດແລ້ວ. ໂດຍ. ບັດນີ້ກໍບໍ່ມີແລ້ວ ບັດນີ້ບໍ່ມີງານເດ້. ໝົດ ເງິນຕິດຕາກະໂດນີ້ຍັງບໍ່ທັນໄດ້ຮັບຕະວ່າ. ຍັງ ເງິນໂຕນີ້ຍັງບໍ່ທັນໄດ້ຮັບດອກ. ງານແລ້ວພຸ້ນແຫຼະ. ໂດຍ. ແກັດລະ 100 ບໍ່? ໂອ້ຍ ແກັດລະ 100. ເບິດລະ ເບິດໄປຈັກແກັດລະ? ບໍ່ໄດ້ນັບເດ້ ແຕ່ວ່າເພິ່ນນັບລວມມາໄດ້ 82 ແກັດ. 82 ແກັດ. ໂອ້ຍ ກໍນັບເອົາຕາມນັ້ນແຫຼະ. 82 ຈັກເຫຼືອຈັກບໍ່ພໍ. 82 ແກັດ ກໍຕອນນີ້ກໍເຫຼືອຢູ່ປະມານ 10 ປາຍແກັດເນາະ. ສີຂາວນີ້ຊິພໍດີ ຄັນຊິເຫຼືອກໍເຫຼືອໂຕບັນໄດຫັ້ນແຫຼະ ບັນໄດຫັ້ນເຫຼືອ. ອໍ ເນາະ ນັ້ນແຫຼະ ເຫຼືອໂຕບັນໄດ. ຄັນຊິເຫຼືອນີ້ເຫຼືອໂຕບັນໄດ. ສີຂາວນີ້ຊິພໍຢູ່. ຄືເພິ່ນເຮັດນີ້ ຊິ້ນສ່ວນເສດກະເບື້ອງແທບຊິບໍ່ມີເລີຍເນາະ. ເອີ ບໍ່ມີ ບໍ່ມີດອກ ເພາະວ່າມັນ ເຫັນບາງຄົນເພິ່ນເຮັດນີ້ ຊິ້ນສ່ວນກະເບື້ອງນີ້ຫຼາຍ ຫຼາຍເລີຍພີ່ນ້ອງເອີຍ ຕັດກິກກິກກັກ. ບໍ່ມີ ອັນນີ້ຄັນຂ້າງແບບນີ້ແຜ່ນໜຶ່ງໄດ້ສອງແຜ່ນ. ໂດຍ. ແບ່ງ ມັນຊິໄດ້ສອງແຜ່ນ. ເທື່ອກໍໄດ້ສາມແຜ່ນ. ຄັນແຜ່ນນ້ອຍກໍໄດ້ສາມໄດ້ສີ່ແຜ່ນ ແຕ່ກໍເຈຍເອົາເດ້ ຂ້າງໆມັນຕ້ອງເຈຍ. ໂດຍ. ຄັນເຮົາບໍ່ເຈຍນີ້ ມັນເວລາເຮົາຍ່າງນະ ມັນຊິບາດ. ໂດຍ. ເຈຍໃຫ້ມັນນຽນໆ ແລ້ວກໍເອົາໄປປູ. ອໍ ບາງຄົນກໍຊິເອົາແຕ່ລິມນອກ ຄັນເຂົາໃສ່ເປືອງ ເຂົາຊິເອົາແຕ່ລິມນອກຫັ້ນນະ ລິມນອກນີ້ມັນຊິບໍ່ເປັນຫຍັງ. ເອົາລິມໃນທີ່ເຮົາຕັດ ເຮົາຍັດເຂົ້າທາງໃນໄດ້ ລິມນອກກໍຄືໃຫ້ມັນຢູ່ທາງນອກ. ໃຊ່ຊະລູກ ແຕ່ລູກສາວໄປໃສຊະ ມື້ນີ້ຄືບໍ່ເຫັນມາຊ່ອຍ? ຢູ່ເຮືອນດອງກໍໄດ້ ຢູ່ເຮືອນດອງ ໃຫ້ລູກຢູ່ຖ້າເນາະ. ຖິ້ມໄວ້ຫັ້ນກ່ອນ ແມ່ມາຫາເງິນກ່ອນ. ຖິ້ມໄວ້ຫັ້ນກ່ອນ. ໃຫ້ແມ່ມາຫາເງິນ ລູກຢູ່ຫັ້ນກ່ອນ. ເອົາ ຈັກສະແຕວເພິ່ນເຮັດຫຍັງພຸ້ນ ດຽວອອກໄປຫາສະແຕວເພິ່ນກ່ອນເດີ. ຫາກໍມາເມື່ອວານບໍ່? ຫາອັນມາຮອດມື້ຄືນນີ້. ໂດຍ ໂດຍ ມາຮອດມື້ຄືນ. ໂອ້ ສະແຕວເພິ່ນເຮັດຫຍັງເດ້ນີ້ເນາະ. ໂອ້ ເຮັດຫຍັງຫັ້ນນະ? ຂີ່ຄໍແມ່ລະ ໃສ່ຝຸ່ນດອກໄມ້ບໍ່? ບໍ່ ເກັບຂີ້ເຫຍື້ອ. ເກັບຂີ້ເຫຍື້ອ. ໂດຍ ໂອ້ ໃບໄມ້ຫຼົ່ນເນາະ. ໝາກໄຜ່ນີ້ໃກ້ຊິໄດ້ກິນແລ້ວ ໝາກໄຜ່ນີ້ກະ ໂອ້ ຕົກແລ້ວຮະ. ໂອ້ຍເນາະ. ເອີຍ. ເອີ ເອີ. ເກັບເອົານີ້ແຫຼະ. ເຈົ້າຈະໄປຫຼິ້ນໄກເດີ ເອົ້າ ໂອ້ ເຈົ້າຢາກໄປໃສ? ໄປຫຼິ້ນ. ເຈົ້າຢາກໄປຫຼິ້ນ ເຈົ້າໄປຫຼິ້ນໄກເດີ ເຈົ້າບໍ່ຢ້ານບໍ່ເພິ່ນຈັບ? ເຈົ້າບໍ່ເຫັນບໍ່? ເຈົ້າບໍ່ເຫັນບໍ່ ເພິ່ນອອກຂ່າວຢູ່ຫະ? ໂອ້ ໂອ້ ອ້າຍລະ ຄ່ຳກ່ອນກວ່າໄປກະ. ໄປພອນນຳວົງບໍ່? ໄປພອນນຳວົງບໍ່? ໂອ້ ຢາກໄປ. ເອົາໃສ່ກັນ. ຈັກໜ້ອຍຈັ່ງໄປ ຈັກໜ້ອຍຈັ່ງໄປ. ອັນ ເຈົ້າບໍ່ເຫັນບໍ່ ເພິ່ນບອກວ່າ ອັນ ເພິ່ນເອົາເດັກນ້ອຍຫະ. ຮອດຫົວເມືອງແລ້ວ. ຮະ? ຮອດຫົວເມືອງແລ້ວ. ນີ້ບໍ່? ແມ່ນ. ເອົ້າ. ບ້ານນ້ອງສອງເອື້ອຍນ້ອງ. ບ້ານສອງເອື້ອຍນ້ອງຫັ້ນບໍ່? ໂດຍ. ເອົ້າ ຊ່າງວ່າແທ້. ແຕ່ວ່າຮອດຫັ້ນແລ້ວ. FC ເພິ່ນສົ່ງມາບອກ. ໂດຍ. ໂອ້ ແລ້ວເພິ່ນໄດ້ຄົນໄປບໍ່ຢູ່ບ້ານນັ້ນ? ເຮົາບໍ່ທັນໄດ້ອ່ານ. ຍັງບໍ່ທັນໄດ້ອ່ານ. ຈັ່ງຊີ້ນັ້ນແຫຼະ ບໍ່ມີເວລາຊິອ່ານ. ເຈົ້າບໍ່ຢ້ານບໍ່? ຢ້ານໃດ. ໂອ້ຍ ເອີຍ ຫາກະມາຮອດ. ໃຫ້ເພິ່ນຢາກໄປຫຼິ້ນພີ່ນ້ອງ ປິດດີໆເດີ ຄັນຊິພາເພິ່ນໄປຫຼິ້ນນະ. ໂດຍ. ເຂົ້າຄອງຍາມມື້ຄືນ ໃຜຊິຢູ່ເຝົ້າຊະ ເຈົ້າໄປນະ? ຮະ? ໂອ້ຍ ເຫັນບໍ່ນົກ? ນົກບິນນະຮະ. ເຈົ້າໄປແລ້ວ ໃຜຊິເຝົ້າເຮືອນເຈົ້າຊະ? ມີແຕ່ຊິໄປຫຼິ້ນ. ເຈົ້າບໍ່ຢ້ານບໍ່? ອັນ ໂອ້ຍ. ເຫັນໄດ໋ ງາມບໍ່? ງາມ. ເຫັນບໍ່? ເອົາແປງບໍ່? ເປີດໄຟກັນ. ຖາມໄວ້ທີ່ລຸງບໍ່? ບ້ານເພິ່ນມີໄຟເດ້. ໄຟນີ້ເພິ່ນທັນໄດ້ມາເຂົ້າໄອ້ມໍເຕີໃຫ້ໄດ້ນີ້ເນາະ. ຍັງຢູ່. ໂອ້. ແນ່ ຖືກມື້ລະ. ຖືກສີບໍ່? ບ່າຍ 3 ແລ້ວເດ້ ເຫັນເຂົາຖ່າຍບ່າຍຢູ່. ເຫັນງາມໆນະ ບ່າຍແລ້ວຕິ. ໂອ້ ບໍ່ໄດ້ເດ້ເຈົ້ານີ້. ໃຫ້ອີກແລ້ວພີ່ນ້ອງເອີຍ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍທາງບ່າວໄລກໍຈະໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ. ສາວແຕ໋ວ ມື້ອື່ນນີ້ຕັດບໍ່ຕົ້ນໄມ້ນີ້? ຮະ? ມື້ອື່ນຕັດບໍ່ຕົ້ນໄມ້ນີ້? ຕົ້ນນີ້ນະ ເປັນຕົ້ນໄມ້ຂອງເຈົ້າເອງ ແຕ່ວ່າເພິ່ນເອົາໃຫ້ຕັດຢູ່ບໍ່? ໂດຍ. ເພິ່ນໃຫ້ຕັດບໍ່? ຕັດ. ອໍ ທີ່ເພິ່ນເວົ້າກັນຕອນນັ້ນມີແຕ່ຕົ້ນໝາກໄຜ່ນີ້ເນາະ. ແມ່ນ. ທີ່ເພິ່ນວ່າບໍ່ໃຫ້ຕັດເນາະ. ໂດຍ. ທີ່ເຫຼືອຕັດເບິດເລີຍພີ່ນ້ອງ. ເພາະວ່ານີ້ເຫັນທາງ FC ເພິ່ນຄອມເມັນມາວ່າ ຕອນຕົກລົງຊື້ກັນນະ ເພິ່ນວ່າບໍ່ໃຫ້ຕັດຕົ້ນໄມ້. ທີ່ວ່າເພິ່ນເວົ້າບໍ່ໃຫ້ຕັດ ມີແຕ່ຕົ້ນໝາກໄຜ່ນີ້ເນາະ. ແມ່ນ. ທີ່ເຫຼືອນີ້ກໍຄື ທີແລກນະ ເປັນທາງສາວແຕ໋ວຢາກເອົາໄວ້ເອງຕົ້ນນີ້ເນາະ. ເປັນທາງສາວແຕ໋ວ ຫຼືວ່າພໍ່ຂອງສາວແຕ໋ວນີ້ແຫຼະ ຈຳບໍ່ໄດ້ພີ່ນ້ອງເອີຍ. ເພິ່ນຢາກເອົາໄວ້ເນາະ ເພິ່ນເປັນຕົ້ນດູ່ຕົ້ນງາມ. ແລ້ວບາດນີ້ເພິ່ນເຫັນລົມມື້ນັ້ນລະຄຶດຢ້ານບາດນີ້ພີ່ນ້ອງເອີຍ. ແລ້ວຈົນອອກມາເບິ່ງຢູ່ພີ້. ຄຶດຢ້ານໃດກໍເລີຍ ໂອ້ຍ ໃຫ້ຕັດບາດນີ້ພີ່ນ້ອງເອີຍ. ເອົາລະ ມື້ອື່ນເຊົ້າພຸ້ນແຫຼະເດີ. ໂດຍ. ຈັ່ງຊິມາຈັດການໃຫ້. ເອົາຄົນມາດຶງນຳເດີ. ໂດຍ. ດຶງບໍ່? ດຶງແລ້ວ ຢາກ ຕ້ອງມີເຊືອກນຳໄດ໋ ສາຍຄັນດຶງເນາະ. ເຈົ້າມີເຊືອກຍາວໆບໍ່? ເຈົ້າຕ້ອງໄປຢືມເຊືອກນຳອັນນັ້ນເດີ ນຳເຂົາລຸງ ນຳເຂົາລຸງບຸນນະ ທີ່ລາວໄປຊື້ໝາກພ້າວເລື້ອຍ. ໂດຍ. ຊື້ເຊືອກ ແລ້ວກໍຂຶ້ນໄປຜູກ ໃຫ້ດຶງຂ້າມຮົ້ວໄປເລີຍ. ດຶງຂ້າມຮົ້ວໄປເລີຍ. ໂອເຄ ສະມື້ອື່ນພຸ້ນແຫຼະເດີ. ໂດຍ ໂດຍ. ໂອເຄຊະເນາະພີ່ນ້ອງ ສຳລັບຄລິບນີ້ກະທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີ. ໂຈນລັກແລ້ວ ໂຈນລັກແລ້ວ. ຈັກໜ້ອຍເຮືອນບໍ່ແລ້ວແລ້ວຫາ ບາດມືເດ້ ຊິບາດມືເດ້. ໂອ້ຍ ບໍ່ໄດ້ແລ້ວບາດນີ້ພີ່ນ້ອງເອີຍ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ກໍໄປແລ້ວພີ່ນ້ອງ ຢູ່ດີມີແຮງກັນເບິດສູ່ຄູ່ສູ່ຄົນເນາະ. ໄປພີ່ນ້ອງ ສະບາຍດີເດີ.